ນີ້ເນາະ ງານດ່າງທຳອິດເນາະ ເອົາເນາະ. ຈັບຕ້ອງເພິ່ນກຳລັງກູ້. ເນາະ. ງ່າຍບ່ອນວ່າຮ້ອງມາເອົາ ບໍ່ມາເອົາ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າເນາະ. ອອກມາຮອດ ອອກມາ 3 ໂມງເນາະ ແຕ່ວ່າລົດຮົ່ວ ມາຮອດໝາຍແທ້ 6 ໂມງແລ້ວພີ່ນ້ອງ. ມາກິນກາເຟຖ້າ. ມີແຕ່ລໍຖ້າປິດນ້ຳເນາະ ຄັນມັນຊິໂຊກ ຊິລົງກາງມອງ. ເອົາ ສຳພາດຊຽນມອງໄປ. ສະບາຍດີ ຊຽນມອງ ເຫັນບໍ່ວານນີ້ນະ. ດຽວໄປເບິ່ງໃນ EP 2 ເດີ. ຫາມ ຈົນໄດ້ຫາມ ຈົນໄດ້ຫາມຂຶ້ນລົດນະ. ບັນຍາກາດພີ່ນ້ອງ ຫາມອີ່ຫຼີ. ເຈັບແອວຢູ່ເນາະ. ດຽວເຮົາມາລຸ້ນນຳກັນວ່າເຂົາຊິປິດນ້ຳບໍ່. ຄັນປິດນ້ຳກໍຖືວ່າໂຊກດີເນາະ. ເອົາເນາະ ພີ່ນ້ອງ ຕອນນີ້ມອງຂອງເຮົາກໍໄດ້ກາງເພິ່ນສຽບຫອຍເນາະ. ມີແຕ່ຖ້າລຸ້ນເນາະ ປະມານ 10 ນາທີ 20 ນາທີເຮົາກໍຊິກູ້ເນາະ. ຕອນນີ້ປິດນ້ຳຮຽບຮ້ອຍລະ ບາງຄົນກໍຍັງກາງຢູ່ເນາະ. ມື້ນີ້ມາຫຼາຍຄົນພີ່ນ້ອງ. ຫ້າຄົນ ສີ່ຄົນກາງພີ່ນ້ອງ ຄົນໜຶ່ງສອງສາມດ່າງ ບາງຄົນກໍຫ້າດ່າງເນາະ. ກາງໄວ້ທີ່ຮຽບຮ້ອຍເນາະ. ເນາະ ບາງຄົນກໍຍັງກາງຢູ່ກໍມີເນາະ. ເນາະ ປະມານເຈັດແປດດ່າງ ບ່ອນດຽວພີ່ນ້ອງເອີຍ. ບາງຄົນກໍຍັງກາງຢູ່ພີ່ນ້ອງ. ຕອນນີ້ລົງມອງແລ້ວເປັນທີ່ຮຽບຮ້ອຍເນາະ ຖ້າແຕ່ກູ້ເນາະ. ເປັນຈັ່ງໃດສຳພາດ? ມາແລ້ວຄັບ ມາແລ້ວ ມາແລ້ວໂຕໜຶ່ງເນາະ ຖືໃກ້ໆນີ້ ສອງສ່ຽວ ທັນນຳເຂົາຄົນລະດ່າງ ຂະໜາດເຂົາລົງສາມສີ່ດ່າງເນາະ. ໂອ້ ເກັ່ງ ເກັ່ງ ເກັ່ງ. ເຮົາມາລຸ້ນກັນເນາະ ວ່າຊິພໍຊິມີໂຕຢູ່. ຕ່າງວານນີ້ຂະໜາດເນາະ. ນີ້ເນາະ ງານດ່າງທຳອິດເນາະ ເອົາໄດ້ເນາະ ປະມານ 2 ໂລ 2 ໂລ 3 ໂລ. ມາຢູ່ ແຕ່ກໍປາກໃສ່ງາມ. ເນາະ ຈັບຕ້ອງເພິ່ນກຳລັງກູ້. ມອງໂຕນີ້ຢູ່ຫຼັງເຂົາພຸ້ນເນາະ ບໍ່ແນ່ໃຈວ່າຊິມີໂຕບໍ່ຫຼືບໍ່. ມັນຢູ່ພູເບິດຕົງປາ. ໂອ້ ມັນຢູ່ດົນແລ້ວ ຕົງມັນແປງເຄື່ອງ. ປາແຂວະ. ໂຊຜົນງານໃຫ້ພີ່ນ້ອງເພິ່ນເບິ່ງແດ່. ອໍ ປະມານປານໃດກໍເນາະ. ໄດ້ປາໜັງ ປາໜັງສອງໂຕ ປາໜັງໂຕໜຶ່ງ ນັ້ນກໍຄືປານາງເຮົາເອງ. ປານາງເຮົາເອງຫວາ? ປານາງນ້ຳຈືດ. ວາງຕິ ຖືພຸ້ນຕິ ຖືພຸ້ນບໍ່ ໄປ. ເອົາມາແຕ່ຂອງມຶງ. ເອົາເນາະ ໃຫ້ພີ່ປົດຢູ່ເນາະ. ເນາະ ອ່ະ ໃຫ້ເພິ່ນຊົມເພິ່ນເບິ່ງແດ່ ຜົນງານນະ. ໂອ້ ມີແຕ່ໜວດອີກ. ໂອເຄແລ້ວ. ໂອ້ ປາກົດ ກົດທັນບໍ່? ກິນຊຸມກັນບໍ່? ເບິດມື້ໄດ້ແຊງ. ແຕ່ຊິຢູ່ເບິດມື້ບໍ່? ບໍ່ ເພາະວ່າມັນແປງເບິດມື້. ແປງຢູ່ ອັນນີ້ແປງ ມື້ນີ້ໜ້າຈະແມ່ນກ່ຽວນະ ກ່ຽວແລ້ວເນາະ. ໂອ້ ຄັນເບັດນີ້ມີນ້ຳມາ ສີກາງ ສີກາງ. ໂອ້ຍ ຢາກກາງໄວ້ບໍ່? ໄດ້ມາຢາມ ກາງ ກາງ. ໄດ້ປາໂຈກນີ້ແຊງ ເຄີຍດອກ ໄດ້ບໍ່ດອກ. ປາງາມ. ຮະ? ເພິ່ນເຕັງໝອກໄວ້ກັນລະ ເພິ່ນເຕັງໝອກໄວ້ຢູ່. ອາຍຈະມາ ພີ່ນ້ອງ. ເປັນໂຕໜາບໍ່? ຈ້າງນີ້ເພິ່ນກູ້ບໍ່? ຈ້າງເພິ່ນກູ້ບໍ່? ປາບໍ່? ເອົາມັນໄວ້ ຄັນຢາກກິນບໍ່? ໂດນໄດ. ດອກ. ເຊົ້າບໍ່ໂດນ. ປາກລອຍ. ປາຫຍັງອະໄລແສງ? ຮະ? ປາສາກບໍ່ ຫຼືປາສອງ? ໃຊ່ ຫັ້ນແຫຼະ. ປາພວງບໍ່? ກົວ ກົວ ແຊບ ແຕ່ວ່າອັນນັ້ນ ຊອຍຈຸ່ມ. ເອົ້າ ສຸດຍອດເລີຍ. ເຮັດສົ້ມ ຂາດຂະໜາດເນາະ. ແຊບມື້ນັ້ນ ໂຕຊ່ຳນີ້ແຫຼະ ເບິ່ງ ລອງເບິ່ງ ເບິ່ງ ເບິ່ງນີ້. ເພິ່ນຢາກຫ່ວງແດ່ດອກໜ້ອຍໜຶ່ງ ເຈົ້າຂອງເພິ່ນ ບໍ່ຍັງຫ່ວງໝາຍ ສາຍຫ່ວງ ນີ້ ປາຄໍກໍໄດ້ ພີ່ນ້ອງເອີຍ. ສຸດຍອດ ປາກົວ. ໂອ້ ອັນນີ້ແລ້ວ ປາສູດ ສົມນ້ຳໜ້າ ຕີບໍ່ກິນ ຕີບໍ່ກິນ. ເສຍແສງພັດມາອີກລະ ໂຫດຂະໜາດ. ຊາຍນີ້ ຊາຍນີ້ໂຫດຫຼາຍ ໂຫດຮ້າຍປ່າເຖື່ອນ. ຈັກເດ້ ຈັກດອກ. ປານັງບໍ່ ປາຫຍັງໄອ້ແສງເບິ່ງ. ໂອ້ ປາກົດ ປາຕອງກໍມີ. ປາຕອງນະ ຊິດາບຄືວຽງຂຶ້ນ. ໂຕນີ້ບໍ່ຊິໃຫ້ເຂົານະ ສາມໂຕພຸ້ນ. ອີສັງ ປາຕອງຄືໝຸ່ນເບິດ ສາມໂຕໝຸ່ນເບິດບໍ່? ບໍ່ ໝຸ່ນໂຕໜຶ່ງ. ໂອ້ ປາຕອງປາກົດ ປ້າ ຕຸງ ເທົ່ານີ້ລະຂຶ້ນຕັບໆໆໆນະ. ເອີ ຈະໄດ້ປານາງຈັກໂຕ? ໂຕດຽວ ສອງ ສອງໂຕ ໜູໂຕໜຶ່ງ. ໂອ້ ກົດສອງ ໝານເນາະ. ປານາງເດ້ຫຼາຍບໍ່? ສອງດ່າງແລ້ວປາກົດໂຕດຽວ. ສຸດຍອດເລີຍພີ່ນ້ອງ. ເລືອກ ອ່ະ ເນາະພີ່ນ້ອງ ມອງຂອງເຮົາໄດ້ກູ້ເບິດເປັນທີ່ຮຽບຮ້ອຍແລ້ວ ສອງດ່າງສຸດທ້າຍ ຖືວ່າດ່າງພີ່ນ້ອງ ໄດ້ປາກົດໂຕດຽວ ປາກົດໂຕດຽວ. ໄຊໃຫຍ່ຢູ່ ໄຊງາມຢູ່ ໄຂ່ເຕັມທ້ອງໃນຕຸງ. ເອົາ ກົດເຫຼືອງໂຕດຽວ. ເອົາ ຖືວ່າມື້ນີ້ມີສາມທີມເນາະ. ອັນນີ້ຜົນງານຂອງທີມໜຶ່ງເນາະ ກໍໄດ້ຢູ່ປະມານ ແສງລາຊະສີເຈົ້າຖິ່ນເນາະ ກໍຊິໄດ້ຢູ່ປະມານ 5 ໂລນະ. ຍົກໃຫ້ພີ່ນ້ອງເບິ່ງເດີ. ໂອ້ ຖືວ່າ 5 ໂລປາຍ ໄດ້ຢູ່ 5 ໂລ. ມີໂຕໃຫຍ່ພີ່ນ້ອງ. ຈັບຂອງເພິ່ນຫຼາຍ ມັນເປັນຊິຂຽດພີ່ນ້ອງ. ແຕ່ວ່າມອງເພິ່ນຍັງກູ້ບໍ່ເບິດພຸ້ນ ຍັງຢູ່ນອກ ເພິ່ນຍັງກຳລັງກູ້ມາຢູ່ ຍັງປະມານສອງສາມດ່າງນີ້ເນາະ. ແລະອີກທີມໜຶ່ງຢູ່ຫັ້ນ ອ້າຍເພິ່ນມາຄົນດຽວ ກະຊິໄດ້ຢູ່ປະມານ 6-7 ໂລເນາະ. ອັນນີ້ກະຄືຂອງພວກເຮົາເນາະ ສອງຄົນກັບຈານຕຸງ. ຜົນງານປະມານນີ້ເນາະ ປະມານນີ້ພີ່ນ້ອງ. ປາປາກ ປາກົດ ປານາງເນາະ ປານາງກໍໄດ້ເນາະ. ປານາງເປັນອັນນີ້ເນາະ ພີ່ນ້ອງເນາະ. ກົດກໍສອງໂຕ ນະ ຖືວ່າຄລິບກາງມອງກະຊິປິດພຽງເທົ່ານີ້ເນາະ. ປິດມື ກະຖ້າມັກຖືກໃຈ ກະກົດໄລກົດແຊໃຫ້ພວກເຮົາແດ່ເນາະ ກົດຊັບສະໄຄຣບ໌ເຮົາແດ່ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຫຼືວ່າພີ່ນ້ອງຢາກເບິ່ງ ຢາກໃຫ້ເຮົາເຮັດຄລິບໃນທາງແນວໃດ ກະຄອມເມັນມາບອກເນາະ. ມັກສະໄຕແບບໃດ ເຮົາໄດ້ເບິດທຸກສະໄຕເນາະ. ໄປປະ ເນາະ ກະຂອບໃຈເນາະ ທີ່ຕິດຕາມຮັບຊົມ. ບາຍບາຍ. ມາຮອດເຮືອນເປັນທີ່ຮຽບຮ້ອຍເນາະ. ຕົວນີ້ຄືຜົນງານຂອງເຮົາ. ກາງປະມານ 10 ນາທີເນາະ ແລ້ວກໍກູ້. ໝານຢູ່ເນາະພີ່ນ້ອງເນາະ. ເທົ່ານີ້ມັດຫຼາຍເດ້ ເທົ່ານີ້ໄດ້ມັດຫຼາຍໂຕເລີຍ. ເອົາ ບໍ່ແມ່ນ ເຫັນບໍ່ນັ້ນຫຼຸດລົງ. ໂອ້ ປານາງພີ່ນ້ອງ ນີ້ ປາຂອງແຊບ. ກໍວ່າຈະໃຫ້ຫວຽດແມ່ນບໍ່? ເອົ້າ ໃຫ້ມີສອງໂຕເດ້. ໂຕດຽວ ໃຫ້ມັນໂຕໜຶ່ງແລ້ວ. ຈະໃຫ້ປາໂຈບໍ່ຈັກ ກູຢ້ານໃຫ້ຜິດໂຕ. ບໍ່ ປານີ້ແຫຼະເບິ່ງຢູ່ ເບິ່ງມຸມ ກູຈະໄດ້ ກູເຫັນໂຕດຽວ ໄດ້ປາໂຈກ ສອງ ໜ້າຈະສອງ. ນີ້ເນາະ ປານາງ ປານາໂນ. ເອົາປານາງສອງໂຕ. ປານາໂນພີ່ນ້ອງ ຕົວນີ້ປານາໂນ. ເນາະ ໝານຢູ່ພີ່ນ້ອງມື້ນີ້ ສຸດຍອດເລີຍ.